ສຳລັບຄລິບນີ້ ຕູບັງກະຊິມາແນະນຳວິທີການແກ້ບັນຫາຢູທູບ ອັນບໍ່ສາມາດເປີດສ້າງລາຍໄດ້ຫັ້ນນະ. ເມື່ອເຮົາເປີດແລ້ວເນາະ ເຮົາເປີດແລ້ວ ແຕ່ວ່າມັນອອກເປັນສີເທົາແບບນີ້ ຕູບັງຊິມາໃຫ້ເບິ່ງນະ ມາໃຫ້ເບິ່ງຄລິບຂອງຕູບັງເລີຍ. ໃນມັນຈະເປັນສີເທົາແບບນີ້ ຖ້າຫາກວ່າມັນເປັນສີຂຽວ ຄືກັບແບບນີ້ ກະຖືວ່າ ອັນໄດ້ຮັບເງິນເນາະ. ຖ້າວ່າມັນເປັນສີເທົາແລ້ວ ກໍມີເຄື່ອງໝາຍອັນຂີດຂ້າແບບນີ້ ຖືວ່າເຮົາຍັງບໍ່ສາມາດເປີດໄດ້ເທື່ອ ຫຼືວ່າມັນຖືກປິດຫັ້ນນະ. ແລ້ວຕູບັງຊິມາແນະນຳວິທີການແກ້ ວິທີການແກ້ກໍເຂົ້າໄປຫາເນື້ອຫາໂຕນີ້ເນາະ ເຂົ້າໄປຫາເນື້ອຫາ ແລ້ວກໍມາເບິ່ງຄລິບ ດູທັງໝົດນີ້ເນາະ ເບິ່ງທັງໝົດໂຕນີ້ ໃນໃຫ້ສັງເກດເບິ່ງວ່າຄລິບແຕ່ລະຄລິບຂອງຕູບັງນີ້ນະ ໂຕສີຂຽວນີ້ແມ່ນເປີດຮັບເງິນແລ້ວເນາະ ໂຕທີ່ວ່າເປີດຮັບເງິນ. ແລ້ວກໍມາເບິ່ງໂຕສີວິດີໂອປິດອິນເຕີເນັດນີ້ ແລ້ວກໍໂຕທີສອງ ຈະແມ່ນປິດໂຕນີ້ແບບນີ້. ວິທີການແກ້ໃຫ້ຈິ້ມເຂົ້າໄປ ຍົກຕົວຢ່າງວ່າຕູບັງຈະແກ້ໂຕທີໜຶ່ງນີ້ກ່ອນເນາະ ຈິ້ມເຂົ້າໄປເລີຍ ຈິ້ມເຂົ້າໄປແລ້ວກໍໄປທີ່ມີຮູບບິກຊໍຢູ່ເທິງພີ້ ຮູບຊໍໂຕນີ້ເນາະ ຈິ້ມເຂົ້າໄປເລີຍ ແລ້ວກໍລົງມາທີ່ເພີ່ມເຕີມ ສະແດງເພີ່ມເຕີມໂຕນີ້ ມັນຈະມີອັນໂຄສະນາຜະລິດຕະພັນໂຕນີ້ເນາະ ຄລິກເຂົ້າໄປເລີຍ. ແລ້ວກໍມັນຈະມີການປິດຢູ່ເທິງພີ້ ການສ້າງລາຍໄດ້ປິດ ແລ້ວໃຫ້ເຂົ້າໄປເປີດເລີຍ ຈິ້ມເຂົ້າໄປ ໄປເປີດເລີຍ ແລ້ວກໍກັບມາ ກັບຄືນມາອີກ ແລ້ວກໍບັນທຶກເລີຍ. ບັນທຶກ ໃນເວລາເຮົາບັນທຶກແລ້ວ ເຮົາຈະອອກມາເບິ່ງ ມັນຈະເປີດແລ້ວບັດນີ້ນະ ມັນຈະເປີດແລ້ວ. ແລ້ວບັດນີ້ແກ້ໂຕທີສອງເນາະ ໂຕທີສອງຍັງປິດຢູ່ ໂຕທີສອງຍັງປິດຢູ່ ຈິ້ມເຂົ້າໄປ ເຮັດຄືເກົ່ານັ້ນແຫຼະ ເຮັດຄືເກົ່າເລີຍ ແລ້ວກໍໄປທີ່ ບໍ່ແມ່ນຮະ ແລ້ວກໍໄປທີ່ເພີ່ມເຕີມ ແລ້ວກໍໄປທີ່ ໄປເປີດເລີຍ ກັບມາບັນທຶກເນາະ ກັບມາແລ້ວກໍບັນທຶກ. ສ່ຳນີ້ກະຖືວ່າໄດ້ເປີດແລ້ວ. ບາງຄົນກະຍັງບໍ່ເຂົ້າໃຈ ແລ້ວກະເຂົ້າໄປອັນລົງວິດີໂອຫຼາຍອັນ ແຕ່ວ່າບໍ່ໄດ້ເປີດໂຕນີ້ກະບໍ່ໄດ້ຮັບເງິນໃດ໋. ຄລິບນີ້ກະຈະມີແຕ່ສ່ຳນີ້ເນາະ ໂອເຄ.